ຊຽງຂວາງຄວ້າຫຼຽນຄຳກິລາຣັກບີ້ທັງສອງລາຍການ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ແຂວງຊຽງຂວາງສ້າງຜົນງານໂດດເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ດ້ວຍການຄວ້າຫຼຽນຄຳປະເພດກິລາຣັກບີ້ໄດ້ທັງສອງລາຍການຄື ທີມຊາຍ ແລະ ທີມຍິງ. ນີ້ຖືເປັນອີກໜຶ່ງຄວາມສຳເລັດທີ່ສະແດງໃຫ້ເຫັນເຖິງການກະກຽມຄວາມພ້ອມ ແລະ ສັກກະຍະພາບຂອງນັກກິລາຣັກບີ້ຈາກແຂວງຊຽງຂວາງ. ຜົນງານດັ່ງກ່າວບໍ່ພຽງແຕ່ສ້າງຄວາມພາກພູມໃຈໃຫ້ແກ່ປະຊາຊົນຊາວແຂວງຊຽງຂວາງເທົ່ານັ້ນ, ແຕ່ຍັງເປັນການປະກອບສ່ວນອັນສຳຄັນໃນການສົ່ງເສີມ ແລະ ພັດທະນາກິລາຣັກບີ້ຂອງ ສປປ ລາວ ໃຫ້ກ້າວໜ້າອີກດ້ວຍ. ກິລາຣັກບີ້ແມ່ນເປັນໜຶ່ງປະເພດກິລາທີ່ນຳບັນຈຸເຂົ້າແຂ່ງຂັນຄັ້ງທຳອິດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໂດຍມີທີມເຂົ້າຮ່ວມທັງໝົດແປດທີມ, ປະເພດຊາຍສີ່ ແລະ ຍິງສີ່ທີມ, ຈາກສີ່ພາກສ່ວນຄື ແຂວງຊຽງຂວາງ, ບໍລິຄຳໄຊ, ແຂວງວຽງຈັນ ແລະ ເຈົ້າພາບນະຄອນຫຼວງວຽງຈັນ. ໃຊ້ເວລາແຂ່ງຂັນໜຶ່ງວັນເຕັມ, ຄືຈັດຂຶ້ນໃນວັນທີ 17 ພະຈິກ 2025 ຢູ່ທີ່ສະຖາບັນກິລາກາຍະກຳ ສູນກິລາແຫ່ງຊາດສີເກີດ ເມືອງນາຊາຍທອງ, ໂດຍມີການແຂ່ງຂັນກັນໃນປະເພດດຶງສາຍແທັກ ຫຼື T1 ຣັກບີ້ ແບບທີມລະເຈັດຄົນ, ແຂ່ງພົບກັນໝົດທຸກທີມ ແລ້ວເກັບຄະແນນ ເພື່ອຄັດເລືອກເອົາທີມທີ່ມີຄະແນນດີທີ່ສຸດໃນສອງທີມໄປຊິງຊະນະເລີດ. ຜ່ານການແຂ່ງຂັນມາເຖິງຮອບຊິງຊະນະເລີດ ປະເພດຊາຍ ແຂວງຊຽງຂວາງສາມາດເອົາຊະນະນະຄອນຫຼວງວຽງຈັນເຈົ້າພາບໄປໄດ້ 17 ຕໍ່ 15 ຄະແນນ, ເຮັດໃຫ້ແຂວງຊຽງຂວາງຄວ້າຫຼຽນຄຳຄັ້ງປະຫວັດໄປຄອງ. ອັນດັບທີສອງ ຫຼຽນເງິນຕົກເປັນຂອງທີມນະຄອນຫຼວງວຽງຈັນ ແລະ ອັນດັບທີສາມແມ່ນແຂວງບໍລິຄຳໄຊ. ສ່ວນປະເພດຍິງ ແຂວງຊຽງຂວາງກໍສາມາດຄວ້າໄຊຊະນະໄດ້ອັນດັບທີໜຶ່ງ, ຄວ້າຫຼຽນຄຳເຊັ່ນດຽວກັນ. ອັນດັບທີສອງແມ່ນເຈົ້າພາບນະຄອນຫຼວງວຽງຈັນ ໄດ້ຮັບຫຼຽນເງິນ ແລະ ອັນດັບທີສາມແມ່ນທີມຈາກແຂວງວຽງຈັນໄດ້ຮັບຫຼຽນທອງ. ໃຫ້ກຽດເຂົ້າຮ່ວມຮັບຊົມ ແລະ ມອບຫຼຽນລາງວັນ ໂດຍມີທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີໂຍທາທິການ ແລະ ຂົນສົ່ງ, ທ່ານນາງ ພູໄຊ ແພງພົງ ຮອງເລຂາທິການຄະນະໂອລິມປິກແຫ່ງຊາດລາວ, ຮອງຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທ່ານ ວິລະຍຸດ ລາທິກຸນ ປະທານສະຫະພັນກິລາຣັກບີ້ແຫ່ງຊາດລາວ, ມີບັນດາຜູ້ຕາງໜ້າຈາກສະຫະພັນຣັກບີ້ອາຊີ, ຣັກບີ້ໂລກ, ຄະນະຈັດການແຂ່ງຂັນ, ກຳມະການຕັດສິນ, ຄູຝຶກ ແລະ ນັກກິລາ, ລວມໄປເຖິງກອງເຊຍເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານ ວິລະຍຸດ ລາທິກຸນ ໄດ້ໃຫ້ສຳພາດ ແລະ ຍົກໃຫ້ເຫັນກິລາຣັກບີ້ວ່າ ຂ້າພະເຈົ້າ ວິລະຍຸດ ລາທິກຸນ ປະທານສະຫະພັນຣັກບີ້ແຫ່ງຊາດລາວ. ມື້ນີ້ກໍເປັນວ່າເປີດກິລາຣັກບີ້ເນາະ T1 ທີ່ວ່າເຮົາໄດ້ ຫຼັງຈາກ 25 ປີ ເປັນກິລາສາທິດເນາະ ແລ້ວກໍສາທິດ 2022 ຢູ່ຊຽງຂວາງ ແລະ ປີນີ້ເປັນກິລາໄດ້ຊິງລະດັບຫຼຽນເນາະ ຢູ່ນະຄອນຫຼວງວຽງຈັນເນາະ. ກໍພວກທ່ານກໍເຫັນວ່າການບັນຍາກາດແບບວ່າມີສີ່ແຂວງເຂົ້າມາເນາະ. ທາງກິລາເຮົາມີ 3,000 ກວ່າຄົນນະ 3,000 ນັກກິລາ ແລ້ວກໍແຂວງຊຽງຂວາງ, ແຂວງວຽງຈັນ, ນະຄອນຫຼວງ ແລ້ວກໍບໍລິຄຳໄຊ ທຸກໆແຂວງກໍໄດ້ຫຼຽນຕອນນັ້ນ ກໍກັບມືໄປ ຕິດມືກັບໄປບ້ານເນາະ. ແລ້ວກໍດີໃຈຫຼາຍ ເພາະວ່າປະທັບໃຈທີ່ວ່າທາງພາກລັດເພິ່ນອະນຸຍາດໃຫ້ກິລານີ້ເຂົ້າມາເປັນກິລາສົມບູນແບບ ຢູ່ໃນກິລາແຫ່ງຊາດຄັ້ງທີ 12 ຢູ່ນະຄອນຫຼວງວຽງຈັນນີ້. ກໍຄິດວ່າເຮົາຈະເອົາກິລານີ້ແມ່ນປະຫວັດສາດ ເພາະວ່າ T1 ນີ້ແປວ່າຫາກໍຫຼິ້ນຢູ່ໃນລາວຄັ້ງແລກເນາະ ແລ້ວກໍເປັນຄັ້ງແລກຢູ່ໃນທົ່ວໂລກຄືກັນ ແມ່ນຢູ່ລາວນີ້ ເອົາກິລານີ້ເຂົ້າມາຫຼິ້ນ T1 ນີ້. ແລ້ວເຮົາຈະເອົາກິລາ T1 ນີ້ເຂົ້າໄປໃນຊີເກມເນາະ ເຮົາຈະມາເລເຊຍ ຫຼືວ່າຟີລິບປິນ ຫຼືວ່າສິງກະໂປນີ້ ແລ້ວກໍຄິດວ່າຕໍ່ໄປ ເຮົາຈະມີແຂວງຈຳປາສັກ ອີກ 3 ປີເນາະ ເພິ່ນຢາກເອົາກິລາຣັກບີ້ນີ້ເຂົ້າໄປໃນລາຍການຂອງເພິ່ນເນາະ. ຈັ່ງຊັ້ນນະ ຂ້າພະເຈົ້າປະທັບໃຈຫຼາຍ ແລ້ວກໍດີໃຈຫຼາຍທີ່ວ່າເພິ່ນໃຫ້ຮ່ວມມືຫຼາຍ ແລ້ວກໍທັງສະຫະພັນ ແລ້ວກໍທັງແຂວງ ສີ່ແຂວງ ໄດ້ຮ່ວມມືດີກັນດີ ແລ້ວກໍເປັນໄປດ້ວຍດີ ແລ້ວກໍຂໍ ຂອບໃຈຢ່າງສູງເນາະ ທັງພາກລັດທີ່ໄດ້ໃຫ້ຄວາມສຳຄັນ ກິລາຣັກບີ້ນີ້ຂອງເຮົານີ້ເນາະ. ເປົ້າໝາຍຕໍ່ໄປແນວໃດແດ່ ກ່ຽວກັບງານກິລາແຫ່ງຊາດຄັ້ງໜ້າ ເຮົາຈະມີການຕັ້ງເປົ້າໝາຍໃດເພື່ອໃຫ້ນັກກິລາເຂົ້າມາຮ່ວມຫຼາຍໆ? ເປົ້າໝາຍລະແມ່ນເຮົາຢາກໃຫ້ນີ້ແຫຼະ ແບບວ່າເຂົ້າມາຫຼິ້ນນຳສະໂມສອນເນາະ ສະໂມສອນເຮົາຈະເປັນຄັດເລືອກທີມຊາດ ແລ້ວກະແຂວງເນາະ ແລ້ວເດືອນໜ້ານີ້ເຮົາຈະໄປຊີເກມ ຊີເກມຢູ່ທີ່ໄທເດ້ເນາະ ກິລາຣັກບີ້ຈະໄປແຂ່ງ. ສະແດງວ່ານັກກິລາທີ່ເຂົ້າຮ່ວມແຂ່ງນີ້ອາດຈະມີໂອກາດໄດ້ໄປຫຼິ້ນຢູ່ຊີເກມແມ່ນບໍ່? ແມ່ນລະ ຢູ່ໃນເຮົາກະມີ ເຮົາຈະໄດ້ຄັດເລືອກນັກກິລາດີເດັ່ນເນາະ 16 ຄົນເນາະ ໄດ້ຜ່ານການທົດສອບເນາະ ວ່າສະພາບບໍ່ ຄວາມຟິດເນັດບໍ່ ຄວາມແຂງແຮງຂອງເຂົາເຈົ້ານະ ເຂົ້າໄປ ແລ້ວກະເລີ່ມວັນທີ 13 14 15 ຢູ່ກຸງເທບ ຢູ່ປະເທດໄທເນາະ ຊີເກມ.